ທ່ານຮູ້ຫຼືຍັງ, ຊັບເດີມ ແລະ ສິນສົມສ້າງຂອງຄູ່ຜົວເມຍມີຫຍັງແດ່? ໃນມາດຕາ 26 ຂອງກົດໝາຍວ່າດ້ວຍຄອບຄົວ ໄດ້ກຳນົດວ່າ ຊັບເດີມແມ່ນຊັບສົມບັດທີ່ຜົວ ຫຼື ເມຍໄດ້ມາກ່ອນການແຕ່ງດອງ ຫຼື ຊັບສິນທີ່ໄດ້ມາຈາກການສືບທອດມູນມໍລະດົກ ຫຼື ຈາກການມອບ ຫຼື ການຍົກຊັບໃຫ້ຜົວ ຫຼື ເມຍ ສະເພາະພາຍຫຼັງການແຕ່ງດອງ ແລະ ຊັບສົມບັດຂອງຜົວ ຫຼື ເມຍທີ່ຄົງຢູ່ ຫຼື ປ່ຽນສະພາບໄປເປັນຊັບສິ່ງຂອງໃໝ່ແລ້ວ. ນອກຈາກນີ້, ດອກເບ້ຍ, ລາຍໄດ້ ແລະ ໝາກຜົນທີ່ເກີດຈາກຊັບເດີມຂອງຜົວ ຫຼື ເມຍ ໃຫ້ຖືເປັນຊັບເດີມຂອງຜູ້ນັ້ນ, ເວັ້ນເສຍແຕ່ ຜົວ ຫຼື ເມຍຫາກໄດ້ປະກອບສ່ວນເຂົ້າໃນການຜະລິດ ຫຼື ການສ້າງສາຮ່ວມກັນ, ລາຍໄດ້ ແລະ ໝາກຜົນໃຫ້ຖືເປັນສິນສົມສ້າງ. ສ່ວນສິນສົມສ້າງແມ່ນຊັບທີ່ຄູ່ຜົວເມຍນັ້ນສ້າງສາ ແລະ ຫາມາໄດ້ໃນເວລາເປັນຜົວເມຍນຳກັນ, ເວັ້ນເສຍແຕ່ຊັບສິ່ງຂອງທີ່ເປັນເຄື່ອງໃຊ້ສ່ວນຕົວ ຊຶ່ງບໍ່ມີມູນຄ່າສູງ. ລາຍໄດ້ທັງໝົດທີ່ຜົວ ຫຼື ເມຍໄດ້ຮັບໃນເວລາຢູ່ຮ່ວມກັນ ຫຼື ແຍກກັນຢູ່ນັ້ນ ໃຫ້ຖືເປັນສິນສົມສ້າງ. ສຳລັບໜີ້ສິນທີ່ໄດ້ກູ້ຢືມມາພາຍຫຼັງໄດ້ແຍກກັນຢູ່ ເພື່ອຜົນປະໂຫຍດຂອງຄອບຄົວ ຫຼື ໂດຍມີການຕົກລົງເຫັນດີນຳກັນນັ້ນ, ຜົວເມຍຕ້ອງຮັບຜິດຊອບຮ່ວມກັນ. ຖ້າຫາກກູ້ຢືມມາເພື່ອຜົນປະໂຫຍດສ່ວນຕົວ ຫຼື ໂດຍບໍ່ມີການຕົກລົງເຫັນດີນຳກັນ, ໃຫ້ແຕ່ລະຄົນຮັບຜິດຊອບຕໍ່ໜີ້ສິນນັ້ນເອົາເອງ. ນອກຈາກນີ້, ການນຳເອົາສິນສົມສ້າງ ຫຼື ຊັບເດີມຂອງຝ່າຍໃດໜຶ່ງ ທີ່ມີມູນຄ່າເກີນກວ່າສອງສ່ວນສາມຂອງມູນຄ່າຊັບເດີມນັ້ນ ໃຊ້ຈ່າຍເຂົ້າໃນການສ້ອມແປງຊັບເດີມຂອງອີກຝ່າຍໜຶ່ງ ກໍໃຫ້ຖືເປັນສິນສົມສ້າງ. ຂໍຂອບໃຈສຳລັບທ່ານທີ່ສົນໃຈ ແລະ ຮັບຟັງ.